ພີ່ນ້ອງ ມື້ນີ້ບ່າວຄອນກໍມາຕັດຊື່ໆເດ້ພີ່ນ້ອງເອີຍ ມື້ອື່ນຈັ່ງໄດ້ມາປູກເນາະ. ອ້າວ ສຳບາຍດີ ສຳບາຍດີພີ່ນ້ອງເນາະ ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງເອີຍ. ມື້ນີ້ກໍມາພົບມາພໍ້ກັບບັນຍາກາດແລງໆເນາະ ປະມານ 2 ໂມງ 3 ໂມງນີ້ແຫຼະພີ່ນ້ອງ. ມື້ນີ້ບ່າວຄອນມາຕັດກົກມັນພີ່ນ້ອງເນາະ. ຊິປູກມັນມື້ອື່ນເນາະ ມື້ນີ້ມາຕັດໄວ້. ມື້ເຊົ້ານີ້ກໍແມ່ນເມຍຂອງບ່າວຄອນມາເນາະ ແລ້ວກະມື້ແລງບ່າວຄອນມາອີກເນາະ ເພາະວ່າປ່ຽນກັນມາພີ່ນ້ອງເນາະ. ນີ້ບັນຍາກາດ ໂອ້ ຍັງແດດຢູ່ພີ່ນ້ອງເອີຍ 2 ໂມງ 3 ໂມງນີ້ກໍຍັງແດດຢູ່ເນາະ. ເບິ່ງສວນມັນກະ ບັນຍາກາດກະແດດອີ່ຫຼີນີ້ ມັນຊິເປັນຢູ່ບໍ່? ແດດແຮງອີ່ຫຼີ ແຕ່ວ່າບ່າວຄອນກະປູກເນາະ ແດດກະຕາມມັນປູກພີ່ນ້ອງເນາະ ເພາະວ່າເຮັດໃຫ້ມັນແລ້ວ ແລ້ວກະຊິໄປວຽກອື່ນອີກເນາະ. ນີ້ບ່າວຄອນຊິຕັດ ນີ້ແຫຼະນີ້ ຢູ່ແຄມຂຸມບົມນີ້ແຫຼະນີ້. ພີ່ນ້ອງ ມື້ນີ້ບ່າວຄອນກໍມາຕັດຊື່ໆເດ້ພີ່ນ້ອງເອີຍ ມື້ອື່ນຈັ່ງໄດ້ມາປູກເນາະ. ວ່າຊິມາແຕ່ 1 ໂມງ ມັນແດດໂພດພີ່ນ້ອງເອີຍ ກໍເລີຍນອນພັກຜ່ອນກ່ອນໜ້ອຍໜຶ່ງເນາະ. ແດດອີ່ຫຼີອີ່ຫຼໍມື້ນີ້ ເພາະວ່າຊິລົງເຊແດ່ໄດ໋ມື້ນີ້ນະ ແຕ່ວ່າຢ້ານ ຄັນໄດ້ລົງເຊແຫຼະ ຢ້ານບໍ່ໄດ້ກັບນະ ໝົດມື້ເລີຍຄັນໄດ້ລົງເຊພີ່ນ້ອງເອີຍ. ແຕ່ລະມື້ນີ້ກະ ຊ່ວງວຽກນີ້ກະມີແຕ່ອາໄສຫາກິນຍາມກາງຄືນເອົາພີ່ນ້ອງເອີຍ. ວ່າຊິຫາກິນຍາມກາງເວັນນີ້ກະມັນວຽກນີ້ແຫຼະເນາະ ວຽກມັນຫຼາຍກະເລີຍບໍ່ມີເວລາໄປຫາກິນກັນເນາະ. ກາງເວັນກະອາໄສໄປຫາກິນແຕ່ກາງຄືນ ໄດ້ກະກິນ ສົມມຸດວ່າບໍ່ໄດ້ກະຈ້ຳແຈ່ວໄປຫັ້ນແຫຼະພີ່ນ້ອງເອີຍ. ເຮັດວຽກແນວໃດເນາະ ເຮັດແນວໃດໃຫ້ມັນບໍ່ມີ. ເອົາ ໂອເຄພີ່ນ້ອງເນາະ ຕອນນີ້ບ່າວຄອນກະໄດ້ຕັດໄດ້ເຄິ່ງໜຶ່ງ ເຄິ່ງໜຶ່ງເນາະ ກອງນີ້ເນາະ ບໍ່ໝົດຊ້ຳພີ່ນ້ອງເອີຍ. ເບິ່ງນີ້ ບ່າວຄອນກໍຕັດຊ້າເນາະ ບໍ່ໄດ້ໄວປານໃດ ຄ່ອຍຕັດພີ່ນ້ອງ. ໄດ້ສອງກອງນ້ອຍນີ້ເນາະ ນີ້ ອັນນີ້ແລ້ວກໍພຸ້ນເນາະ ແລະຕອນນີ້ກໍ 5 ໂມງແລ້ວພີ່ນ້ອງເອີຍ. ເບິ່ງຕາເວັນກະພຸ້ນ ບ່າວຄອນກໍຊິກັບແລ້ວບາດນີ້. ໂອ້ຍ ໂອ້ ບັນຍາກາດ ມື້ອື່ນນີ້ກະມາປູກແລ້ວ ມື້ອື່ນນີ້ກະປູກໄດ້ເຄິ່ງໜຶ່ງແລ້ວນີ້ກະເນາະ. ເບິ່ງສວນບ່າວຄອນພີ່ນ້ອງ ບໍ່ກວ້າງປານໃດພີ່ນ້ອງເນາະ. ຂາຍມັນປີນີ້ກໍໄດ້ບໍ່ຫຼາຍຊ້ຳພີ່ນ້ອງເອີຍ ເພາະວ່າລາຄາມັນ ຕອນບ່າວຄອນຂາຍແມ່ນລາຄາຍັງບໍ່ຂຶ້ນພີ່ນ້ອງເນາະ ໂລ 1000 ກີບຊື່ໆ ພີ່ນ້ອງ. ອັນນີ້ກໍຕັດມື້ເຊົ້ານີ້ ໂຕນີ້ພີ່ນ້ອງເນາະ ເມຍບ່າວຄອນຕັດນີ້ເນາະ ບ່າວຄອນຕັດໄດ້ໜ້ອຍດຽວໜຶ່ງຊື່ໆ. ນະ ຕອນບ່າວຄອນຂາຍມັນນີ້ແມ່ນໂລ 1000 ກີບ ເພາະວ່າຊ່ວງນັ້ນອົດບໍ່ໄຫວພີ່ນ້ອງເນາະ ເພາະວ່າປະໃຫ້ລາຄາຂຶ້ນກະບໍ່ມີເຂົ້າກິນພີ່ນ້ອງເອີຍ ກໍເລີຍໂລ 1000 ກີບກະໄປຂາຍເນາະ. ກໍບໍ່ຮູ້ເນາະວ່າລາຄາມັນຊິຂຶ້ນຫຼາຍສ່ຳນີ້ເນາະ. ດຽວນີ້ກໍລາຄາກໍປະມານໜ້າຈະ 2000 ແລ້ວແຫຼະ ດຽວນີ້ນະ 2000 ແລ້ວ ແຕ່ບ່າວຄອນບໍ່ມີມັນຊິໄປຂາຍແລ້ວ ເພາະວ່າຂາຍແຕ່ຕອນລາຄາ 1000 ກີບເນາະ ແລ້ວກໍໄປຈ່າຍໜີ້ເຂົາແດ່ ເງິນຊິຊື້ເຂົ້າກໍບໍ່ກຸ້ມຊ້ຳ. ໂອ້ ເຮັດມັນນີ້ເມື່ອຍລະລາພີ່ນ້ອງ ແຕ່ກໍໄດ້ຢູ່ເນາະ ໄດ້ບໍ່ຫຼາຍ ບໍ່ກຸ້ມຄ່າເນາະ. ມັນເປັນຄອຍເນາະ ມັນກໍເລີຍບໍ່ກວ້າງປານໃດ. ດິນພຽງນີ້ໜ້າຈະໂອເຄຢູ່ ນີ້ມັນເປັນພູເປັນຄອຍຢູ່ ເບິ່ງຄືວ່າກວ້າງນີ້ແຫຼະ. ໂອ້ ກະຕຸກໃຜເນາະມາປະນີ້. ລົດຢຽບແລ້ວ. ຍ່າງຊື່ກໍເມື່ອຍເລີຍ. ອັນນີ້ກໍແມ່ນໄຮ່ບ່າວຄອນປີກາຍນີ້ພີ່ນ້ອງ ປີນີ້ແມ່ນບ່າວຄອນບໍ່ໄດ້ເສຍຫຍ້າເອົາເນາະ ຢ່າແຫຼະ. ເຂົ້າໄຮ່ປີນີ້ກະ ໄຮ່ໂຕນີ້ແມ່ນໄດ້ສີ່ເປົາຊື່ໆ ພີ່ນ້ອງເອີຍ ໄດ້ສີ່ກະສອບນີ້ແຫຼະ. ປີນີ້ກໍເລີຍບໍ່ເຮັດຕໍ່ ມັນບໍ່ໄຫວແລ້ວ. ພຸ້ນຢູ່ພາກຫ້ວຍພາກພຸ້ນແມ່ນເຂົາສ້າງໂຮງງານພີ່ນ້ອງເອີຍ. ພຸ້ນເບິ່ງ ໂຄດໃຫຍ່ເລີຍເນາະ ບໍ່ຮູ້ວ່າໂຮງງານນີ້ຫຍັງ ອຶກກະທຶກຢູ່. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ບ່າວຄອນມາຖ່າຍວິຖີຊີວິດຂອງບ່າວຄອນຕອນຕັດກົກມັນເນາະ. ກະຝາກກົດໄລກົດແຊ ແລະ ກົດຕິດຕາມພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ເນາະ. ເອົາ ສຳລັບຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນ. ວ່າບ່າວກອນກະຊິໄດ້ເດີນທາງກັບເນາະ. ໂອເຄ ເຈີກັນຄລິບໜ້າພີ່ນ້ອງເດີ.